ໃນວັນທີ 9 ມີນາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍບັນດາທ່ານຮອງລັດຖະມົນຕີ ກະຊວງອົງການທີ່ກ່ຽວຂ້ອງ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ແຂວງເຊກອງ, ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມດ້ວຍຄະນະນຳຂອງແຂວງ, ເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ການຕ້ອນຮັບ ແລະ ຮ່ວມເຄື່ອນໄຫວເຮັດວຽກ. ໃນໂອກາດນີ້ ທ່ານນາຍົກລັດຖະມົນຕີ ແລະ ຄະນະໄດ້ໄປຢ້ຽມຢາມໂຮງງານປຸງແຕ່ງເຫຼົ້າວາຍຂອງບໍລິສັດອິນແປງການຄ້າຂາອອກຂາເຂົ້າຈຳກັດຜູ້ດຽວ ຢູ່ເມືອງທ່າແຕງ. ໂຮງງານດັ່ງກ່າວແມ່ນລິເລີ່ມຄົ້ນຄວ້າສູດປຸງແຕ່ງເຫຼົ້າວາຍໃນປີ 2005 ແລະ ຮອດປີ 2008 ຈຶ່ງໄດ້ສ້າງຕັ້ງໂຮງງານ, ໂດຍເລີ່ມປຸງແຕ່ງເຫຼົ້າວາຍສີ່ຊະນິດຄື ເຫຼົ້າວາຍໝາກຂາມປ້ອມ, ເຫຼົ້າວາຍໝາກຈັນ, ເຫຼົ້າວາຍໝາກໜອດ ແລະ ເຫຼົ້າວາຍໝາກກ້ວຍ. ຜ່ານການປຸງແຕ່ງ ແລະ ຈຳໜ່າຍຜະລິດຕະພັນດັ່ງກ່າວ ແມ່ນໄດ້ຮັບຄວາມນິຍົມຊົມຊອບບໍລິໂພກຈາກສັງຄົມເປັນຢ່າງດີ, ເຮັດໃຫ້ໄດ້ຮັບການຢັ້ງຢືນເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ໃນຕົ້ນປີ 2017. ມາຮອດປີ 2023 ກໍໄດ້ປຸງແຕ່ງເຫຼົ້າວາຍເພີ່ມຕື່ມສອງຊະນິດຄື ເຫຼົ້າວາຍກາເຟ ແລະ ເຫຼົ້າວາຍໝາກຂາມປ້ອມພິເສດ. ປັດຈຸບັນໂຮງງານດັ່ງກ່າວສາມາດຜະລິດປຸງແຕ່ງເຫຼົ້າວາຍເພື່ອຈຳໜ່າຍພາຍໃນປະເທດໄດ້ປະມານ 20,000 ຂວດຕໍ່ປີ, ໃນນັ້ນຂວດຂະໜາດ 375 ມິນລີລິດ ປະມານ 12,000 ຂວດ ແລະ ຂວດຂະໜາດ 750 ມິນລີລິດ ປະມານ 8,000 ຂວດ. ໃນໂອກາດດຽວກັນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຄົ້ນຄວ້າສູດ ແລະ ປຸງແຕ່ງເຫຼົ້າວາຍມີຜົນສຳເລັດ ທັງເຕີບໃຫຍ່ທາງດ້ານປະລິມານ ແລະ ຄຸນນະພາບເປັນກ້າວໆ, ເຊິ່ງຜົນສຳເລັດດັ່ງກ່າວໄດ້ປະກອບສ່ວນຫຼຸດຜ່ອນການນຳເຂົ້າເຫຼົ້າວາຍຈາກຕ່າງປະເທດ, ສ້າງວຽກເຮັດງານທຳໃຫ້ປະຊາຊົນໃນທ້ອງຖິ່ນ ແລະ ນຳໃຊ້ໝາກໄມ້ພື້ນເມືອງຂອງທ້ອງຖິ່ນໃຫ້ເກີດປະໂຫຍດສູງສຸດ, ໂດຍສະເພາະແມ່ນການສ້າງມູນຄ່າເພີ່ມ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງ, ຂອງແຂວງໄດ້ພໍສົມຄວນ. ອັນສຳຄັນ, ທ່ານໄດ້ເນັ້ນໜັກໃຫ້ເຈົ້າຂອງກິດຈະການດັ່ງກ່າວເອົາໃຈໃສ່ຕື່ມບາງດ້ານ, ເປັນຕົ້ນແມ່ນສືບຕໍ່ຍົກລະດັບມາດຕະຖານເຕັກນິກຂອງໂຮງງານໃຫ້ສູງຂຶ້ນເລື້ອຍໆ, ພ້ອມທັງຮັກສາມາດຕະຖານດ້ານຄຸນນະພາບຂອງເຫຼົ້າວາຍໃຫ້ມີຄວາມຕໍ່ເນື່ອງ ແລະ ເປັນເອກະລັກສະເພາະ. ພິຈາລະນາຈົດລິຂະສິດຜົນການສຶກສາຄົ້ນຄວ້າສູດການປຸງແຕ່ງເຫຼົ້າວາຍໄວ້ຄັກແນ່, ເອົາໃຈໃສ່ໂຄສະນາຜະລິດຕະພັນໃຫ້ສັງຄົມຮັບຮູ້ກວ້າງຂວາງ, ພ້ອມທັງຈັດເກັບຜະລິດຕະພັນໄວ້ໃນສະຖານທີ່ ແລະ ອຸນຫະພູມທີ່ເໝາະສົມ, ສືບຕໍ່ຄົ້ນຄວ້າສູດ ແລະ ປຸງແຕ່ງເຫຼົ້າວາຍໝາກໄມ້ຊະນິດຕ່າງໆ ທີ່ປະເທດເຮົາມີທ່າແຮງໃຫ້ເພີ່ມຫຼາຍຂຶ້ນ, ພິຈາລະນາພັດທະນາເຂດທີ່ຕັ້ງໂຮງງານຕິດພັນກັບການບໍລິການດ້ານການທ່ອງທ່ຽວ ເປັນຕົ້ນ ໂຄງລ່າງພື້ນຖານການທ່ອງທ່ຽວ, ທີ່ພັກ, ຮ້ານອາຫານ, ສະຖານທີ່ວາງສະແດງ, ຈຳໜ່າຍຜະລິດຕະພັນຂອງທ້ອງຖິ່ນ, ກິດຈະກຳການທ່ອງທ່ຽວ ແລະ ອື່ນໆ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ສືບຕໍ່ໄປຢ້ຽມຢາມໂຮງງານປຸງແຕ່ງມັນຕົ້ນຄູນມີໄຊ ຈຳກັດຜູ້ດຽວ, ເຫັນວ່າໂຮງງານດັ່ງກ່າວໄດ້ເລີ່ມກໍ່ສ້າງໃນປີ 2018 ແລະ ສຳເລັດໃນປີ 2019 ໂດຍເລີ່ມຜະລິດແປ້ງມັນຕົ້ນໃນປີ 2020. ຄວາມສາມາດໃນການຜະລິດແມ່ນ 354 ໂຕນມັນຕົ້ນດິບຕໍ່ມື້ ຫຼື ເທົ່າກັບ 80 ໂຕນແປ້ງມັນຕົ້ນຕໍ່ມື້, ເຊິ່ງໃນປີ 2024 ມີມັນຕົ້ນດິບປຸງແຕ່ງຜ່ານໂຮງງານປະມານ 152,000 ໂຕນ ແລະ ສົ່ງແປ້ງມັນຕົ້ນຈຳໜ່າຍໄດ້ປະມານ 29,000 ໂຕນ. ດຳເນີນການປຸງແຕ່ງສະເພາະໄລຍະທີ່ມີມັນຕົ້ນດິບສະໜອງໃຫ້ໂຮງງານ ຄືໄລຍະເດືອນຕຸລາຫາເດືອນພຶດສະພາ. ປັດຈຸບັນສາມາດເວົ້າໄດ້ວ່າໂຮງງານປຸງແຕ່ງແປ້ງມັນຕົ້ນແຫ່ງນີ້ ເປັນຜູ້ຮັບຊື້ມັນຕົ້ນດິບຈາກປະຊາຊົນ ແລະ ສົ່ງອອກແປ້ງມັນຕົ້ນຫຼາຍທີ່ສຸດພາຍໃນແຂວງເຊກອງ, ເຊິ່ງຕະຫຼາດຈຳໜ່າຍຫຼັກແມ່ນຕ່າງປະເທດ. ສຳລັບການນຳໃຊ້ແຮງງານມີທັງໝົດ 170 ກວ່າຄົນ, ໃນນັ້ນແຮງງານລາວ 150 ກວ່າຄົນ. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມ, ໂດຍໄດ້ເນັ້ນໜັກໃຫ້ເຈົ້າຂອງໂຮງງານເອົາໃຈໃສ່ຄຸ້ມຄອງບັນຫາດ້ານສິ່ງແວດລ້ອມຂອງໂຮງງານໃຫ້ດີ ເພື່ອບໍ່ໃຫ້ກະທົບຕໍ່ສິ່ງແວດລ້ອມ, ທຳມະຊາດ ແລະ ສັງຄົມ, ພ້ອມທັງສະໜອງຂໍ້ມູນຄວາມຕ້ອງການມັນຕົ້ນດິບໃຫ້ຂະແໜງການທີ່ກ່ຽວຂ້ອງຂອງແຂວງ ເພື່ອກຳນົດແຜນການຜະລິດມັນຕົ້ນສະໜອງໃຫ້ແກ່ໂຮງງານພຽງພໍໃນແຕ່ລະປີ, ລວມທັງການຮັບປະກັນທາງດ້ານລາຄາໃຫ້ແກ່ປະຊາຊົນຜູ້ຜະລິດ, ໃຫ້ຂະແໜງການກ່ຽວຂ້ອງຂອງແຂວງສົມທົບກວດກາຄືນບັນດາເອກະສານດຳເນີນກິດຈະການໂຮງງານດັ່ງກ່າວ ເພື່ອໃຫ້ຖືກຕ້ອງສອດຄ່ອງ ແລະ ຄົບຖ້ວນ, ລວມທັງການປະຕິບັດພັນທະຕ່າງໆຢ່າງເຂັ້ມງວດ.